ສະບາຍດີທຸກຄົນເນາະ. ພີ່ນ້ອງ ຕູ້ຄຳກະບໍ່ມີຫຍັງມື້ນີ້ເນາະ, ກະຢາກຖາມທຸກຄົນວ່ານ້ອງມະນາວທຳແບບນີ້ຖືກຕ້ອງບໍ່? ໜ້າຮັກບໍ່? ມັນເໝາະສົມບໍ່? ຫຍັງປະມານນີ້ນະເນາະ. ກະໄດ້ເຫັນທາງສາວມຸກດາ ຫຼືວ່າສາວນວນເພິ່ນໄດ້ອັບເດດລົງເນາະ, ເພິ່ນກະໄດ້ບອກນ້ອງມະນາວ ແລ້ວກະຕູ້ຄຳເອງກະເຊັ່ນກັນເນາະ, ຢາກຝາກຄລິບນີ້ເຖິງນ້ອງມະນາວວ່າ ຄົນເຮົາເນີ້ຍຕ້ອງມີແຮງຜັກດັນ, ຕ້ອງມີຄວາມກະຕືລືລົ້ນ ເພື່ອຈະໃຫ້ເຮົາເນີ້ຍກ້າວໜ້າ ແລະ ລອດໃນສິ່ງທີ່ເຮົາເປັນຢູ່ໃນທີ່ເຈີທຸກວັນນີ້ ປັດຈຸບັນນີ້ເນາະ. ແຕ່ວ່ານ້ອງມະນາວກະ ເພິ່ນກະໃຊ້ວິທີນີ້ເນາະ ໄປຫາເລາະຂໍເຂົ້າຂໍນ້ຳໃນໝູ່ບ້ານໂຄກເຮົາກະແມ່ນຢູ່ເນາະ, ແຕ່ວ່າເພິ່ນຊິຊ່ອຍເຈົ້າໄດ້ຕະຫຼອດບໍ່ເນາະ ພີ່ນ້ອງເນາະ. ກະແມ່ນຄວາມສາວມຸກດາ ຫຼື ສາວນວນເວົ້າຫັ້ນແຫຼະເນາະ. ຄົນເຮົາກະ ຄອບຄົວເພິ່ນກະມີຜູ້ໃຫຍ່ເບິດແລ້ວ ຄົບ 32 ເບິດທຸກຢ່າງເນາະ. ເອົ້າ ທຸກຄົນຄິດວ່າມັນເໝາະສົມບໍ່ ມັນງາມບໍ່ ທີ່ເພິ່ນເຮັດແບບນີ້ເນາະ ພີ່ນ້ອງເນາະ. ສ່ວນຕົວຕູ້ຄຳເອງກະເປັນກຳລັງໃຈໃຫ້ຄືເກົ່າຫັ້ນແຫຼະເນາະ, ມີແຕ່ຄອຍບອກຄອຍເຕືອນ ແລ້ວກະບອກສ່ຳທີ່ບອກໄດ້. ຖ້າວ່າເພິ່ນຟັງ ເພິ່ນກະເກັບໄປໃຊ້, ຖ້າວ່າເພິ່ນບໍ່ຟັງກະຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຕູ້ຄຳກະບໍ່ມີຫຍັງຫຼາຍ ກະຝາກບອກໄວ້ສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຄົນເຮົາບໍ່ມີໃຜສົມບູນເພີເຟັກມາຕັ້ງແຕ່ເກີດຫຼອກ ພີ່ນ້ອງເອີຍ. ໄປເບິ່ງຊົມຄລິບນຳກັນ ພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ອ້າວ ທຸກຄົນເອີຍເນາະ, ຫຼັງຈາກທີ່ຕູ້ຄຳໄດ້ອັບເດດຕູ້ກ້ອນລົງໄປເນາະ, ລາວໄດ້ທຳບຸນບ້ານ ພີ່ນ້ອງ, ກະຍັງມີຄລິບໜຶ່ງເນາະ ທີ່ຕູ້ຄຳຢາກມານຳສະເໜີ ຫຼືວ່າຖາມທຸກຄົນເນາະ, ຖາມ FC ໃຫ້ທຸກຄົນອອກຄວາມຄິດເຫັນກັນແດ່ວ່າ ນ້ອງມະນາວເນາະ ເຮັດແບບຊີ້ເນີ້ຍ ມັນເໝາະສົມບໍ່? ມັນໜ້າຮັກບໍ່? ຫຼືວ່າຈັ່ງໃດເນາະ? ເພາະວ່າເຫັນທາງຊ່ອງຂອງສາວມຸກດາ ແລະກະສາວນວນໄດ໋ ພີ່ນ້ອງ, ລາວອັບເດດລົງໄດ້ປະມານໜຶ່ງມື້ແລ້ວລະເນາະ. ຄືຈັ່ງຊີ້ເນາະ, ນ້ອງມະນາວນີ້ໂທສາຍຕົງໄປຫາຜູ້ໃຫຍ່ເອງເລີຍ ພີ່ນ້ອງເນາະ. ຜູ້ໃຫຍ່ຜູ້ນັ້ນກໍຄື ຊຶ່ງເປັນພໍ່ຮັກຂອງສາວມຸກດາເນາະ. ເພິ່ນກໍຄືຊິໂທຖາມສາວມຸກດາແຫຼະເລື່ອງລາຍລະອຽດເນາະ. ໂທໄປຂໍເງິນນຳເພິ່ນ ພີ່ນ້ອງເອີຍ. ແລະ ນ້ອງມະນາວກໍຂຶ້ນໄປຫາສາວມຸກດາເນາະ, ເຈີສາວນວນກັບສາວມຸກດາ ຈັດຊຸດໃຫຍ່ໃຫ້ ພີ່ນ້ອງເອີຍເນາະ. ຊຸດໃຫຍ່ແບບໃດ? ເພິ່ນກໍບອກດ້ວຍຄວາມທີ່ວ່າໃຫ້ນ້ອງມະນາວເນີ້ຍກະຕືລືລົ້ນ, ກໍຖືວ່າບອກສອນນ້ອງມະນາວຫັ້ນແຫຼະເນາະ ວ່າໃຫ້ຮູ້ຈັກກະຕືລືລົ້ນ ໃຫ້ຮູ້ຈັກທຳມາຫາກິນ. ເພາະວ່າຄອບຄົວນ້ອງມະນາວນີ້ກະມີແຕ່ຜູ້ໃຫຍ່ແລ້ວເນາະ, ຊຶ່ງແມ່ນ້ອງມະນາວກະຍັງບໍ່ໄດ້ເຖົ້າປານໃດເນາະ, ຍັງແຂງແຮງຢູ່. ນ້ອງເຕີກະກຳລັງຈະເປັນໜຸ່ມ ກຳລັງໄຟແຮງເນາະ, ສ່ວນຜົວນ້ອງມະນາວກະຄົບ 32 ວ່າງ່າຍຊະ. ນ້ອງມະນາວກໍຊິເປັນເດັກພິເສດໜ້ອຍໜຶ່ງ ແຕ່ກະມີຢາກິນຢູ່ເນາະ, ແຕ່ກະພໍຮູ້ຈັກຄວາມ ພີ່ນ້ອງເອີຍເນາະ. ແຕ່ວ່າຊິຫາເລາະຂໍແບບຊີ້ ມັນກະຊິໄດ້ຕະຫຼອດບໍ່ເນາະ ພີ່ນ້ອງເນາະ. ຊຶ່ງສາວນວນກັບສາວມຸກດາກະໄດ້ສັ່ງສອນ ຫຼືວ່າໄດ້ບອກນ້ອງມະນາວໄປຫັ້ນແຫຼະວ່າ ເຈົ້າກະຕ້ອງດີ້ນລົນ ກະຕືລືລົ້ນແດ່ເດີເນາະ, ຊິໄປຂໍກັບຜູ້ໃຫຍ່ເພິ່ນກະ ມັນກະດູບໍ່ງາມ ເພິ່ນວ່າເນາະ. ເພິ່ນກະເບິ່ງຄລິບເຈົ້າຢູ່ແລ້ວ ເພິ່ນກະເຫັນຄລິບເຈົ້າຢູ່ແລ້ວເນາະ. ແຕ່ວ່າຜູ້ໃຫຍ່ເພິ່ນກະບໍ່ຮູ້ວ່າຊ່ອຍບໍ່ ຫຼືວ່າແນວໃດເນາະ. ຕູ້ຄຳກະເບິ່ງຄລິບບໍ່ໄດ້ຈົບ ພີ່ນ້ອງເອີຍ. ດຽວເຮົາຈະພາໄປເບິ່ງໄປຊົມໜ້ອຍໜຶ່ງເນາະ ທາງຊ່ອງຂອງສາວມຸກດາ ແລະກະທາງຊ່ອງຂອງຕູ້ຄຳທີ່ນຳມາສະເໜີຣີແອັກຊັນນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າທຸກຄົນເນາະ ຄິດເຫັນວ່ານ້ອງມະນາວບໍ່ເໝາະສົມ ບໍ່ຄວນເລີຍຊິໄປເຮັດແບບນີ້ ຊິໄປຂໍນຳຜູ້ໃຫຍ່ແບບນີ້ເນາະ. ຊຶ່ງສາວມຸກດາກໍໄດ້ຖາມໄປວ່າ ໄດ້ມີຄົນບອກບໍ່ ຫຼືວ່າຈັ່ງໃດ? ນ້ອງກໍວ່າບໍ່ ບໍ່ມີໃຜບອກ ໂທໄປເອງ ແລະ ມາຫາຂໍເຂົ້າກໍຂໍເອງເນາະ. ອັນນີ້ຕູ້ຄຳກໍເຂົ້າໃຈເດ້ພີ່ນ້ອງ ເຂົ້າໃຈຄວາມຫິວເນາະ ຄວາມຢາກ ຄວາມບໍ່ມີພີ່ນ້ອງ. ແຕ່ນ້ອງເພິ່ນບັດລືມຄິດຊະວ່າ ມັນຫາໄດ້ຫຼາຍໆທາງທີ່ເຮົາຈະ ມີເງິນມາຊື້ເຂົ້ານີ້ ມັນມີຫຼາຍທາງ ຢ່າງເຊັ່ນ ຄືນ້ອງຫາໜໍ່ໄມ້ມາຂາຍຫັ້ນກໍໄດ້ເດ້ຫັ້ນ. ຄືນີ້ສອງສາມມື້ຊິຮອດວັນຕະຫຼາດນີ້ ເຈົ້າກໍໄປຫາໜໍ່ໄມ້ມາຕົ້ມໄວ້ ຕຽມທີ່ຈະລົງຕະຫຼາດ. ໝາກນົງໝາກແໜ່ງເນາະ ຢ່າງເຊັ່ນທີ່ສາວຫຼາຍ ເອື້ອຍສາວຫຼາຍເພິ່ນກໍຮັບຊື້ເນາະ ໂລລະ 8,000 ກີບ 9,000 ກີບ. ເຜີໆນ້ອງມະນາວຫາໄດ້ມາຂາຍນະ ເຊື່ອວ່າທຸກຄົນໃນໝູ່ບ້ານນະ ໃຫ້ນ້ອງມະນາວເປັນພິເສດຢູ່ແລ້ວເນາະ. ເພາະຫຍັງ? ເພາະຄວາມເອັນດູສົງສານ ພວກເຮົາເຫັນກັນມາແຕ່ນ້ອຍໆ ເຫັນກັນ ເຫັນເພິ່ນແຕ່ຍັງແຕ່ຜູກໂສ້ໄວ້ ຕູ້ຄຳເຊື່ອແນວນັ້ນເນາະ. ຖ້າວ່າບໍ່ແມ່ນ ບໍ່ມີແນວນັ້ນນະ ເພິ່ນບໍ່ໃຫ້ເຂົ້ານ້ຳເຈົ້າໄປຫຸງໄປໜຶ້ງດອກພີ່ນ້ອງເນາະ. ຊຶ່ງເປັນຜູ້ທີ່ມີພະຄຸນຄົນໜຶ່ງໃດເນາະ ຕູ້ຄຳເຊື່ອວ່າແນວນີ້ເນາະ. ຢ່າງເຊັ່ນ ຕູ້ຄຳນີ້ເຮັດງານຢູ່ພີ້ນີ້ ມີປ້າຜູ້ໜຶ່ງເນາະ ໃຫ້ເຂົ້ານ້ຳຕູ້ຄຳກິນຊຸມື້ຊຸມື້ ບໍ່ກິນລາວກໍຮ້າຍເນາະ. ຊຶ່ງຕູ້ຄຳນີ້ເກງໃຈ ເກງໃຈ ລາວກໍຮ້າຍຕູ້ຄຳ ລາວກໍວ່າລັງກຽດປ້າເລີ ເປັນອະໄລ ຫຍັງປະມານນີ້ ຊຶ່ງຕູ້ຄຳເກງໃຈເອງຫັ້ນນະ. ນີ້ແຫຼະຄືຜູ້ທີ່ມີພະຄຸນເນາະ ຕູ້ຄຳເຊື່ອຈັ່ງຊັ້ນໃດ໋. ຄົນທີ່ເອົາເຂົ້າເອົານ້ຳໃຫ້ເຮົາກິນນີ້ ຄືຜູ້ທີ່ມີພະຄຸນສຳລັບຕູ້ຄຳໃດ໋ເນາະ. ມັນຫາໄດ້ຍາກໃດ໋ພີ່ນ້ອງເອີຍເນາະ. ອັນນີ້ສຳລັບຕົວຕູ້ຄຳເອງທີ່ເຈີຢູ່ໃນທຸກວັນນີ້ ປັດຈຸບັນນີ້ເນາະ. ຕູ້ຄຳເອງກະຝາກຄລິບນີ້ເຖິງນ້ອງມະນາວເນາະ. ຕູ້ຄຳກໍບໍ່ໄດ້ມີໃດ໋ ພໍ່ແມ່ຕູ້ຄຳນີ້ກໍຍາກລຳບາກ ໄຮ່ນາຕາກ້າກໍບໍ່ມີເນາະ ໄຮ່ນາຕາກ້າກໍບໍ່ມີ ແຕ່ລາວກໍດີ້ນລົນ. ເພາະຫຍັງ? ເພາະມີຄົບ 32 ພາລູກພາເຕົ້ານີ້ຈາກບ້ານຈາກເມືອງເຂົ້າສູ່ເມືອງກຸງເນາະ. ແຕ່ຕູ້ຄຳ 8-9 ຂວບນ້ອຍໆ ມາກັບພໍ່ ກະຕືລືລົ້ນ ຫາເງິນຫາຄຳສ້າງຄອບຄົວລາວເນາະ. ຖິ້ມລູກສາວຫຼ້ານີ້ໄວ້ນຳປ້າເນາະ. ນີ້ແຫຼະນ້ອງມະນາວເອີຍ ເລື່ອງລາວຂອງຕູ້ຄຳນະ ບໍ່ຕ່າງຫຍັງກັບເຈົ້າດອກເນາະ. ເຈົ້າກໍມີໄຮ່ມີນາໃດ໋ເນາະ ແລະທີ່ຜ່ານມາກໍຜູ້ໃຫຍ່ກໍພ້ອມຊ່ອຍຊັບພອດເຈົ້າເນາະ. ແຕ່ວ່າມັນກໍຄືວ່າແຫຼະ ບຸນມີແຕ່ກຳບັງເນາະພີ່ນ້ອງເນາະ. ມັນບໍ່ມີໃຜດອກທີ່ຈະເພີເຟັກສົມບູນແບບອອກມາແຕ່ທ້ອງພໍ່ທ້ອງແມ່ ບໍ່ມີເນາະ. ຂໍແຄ່ເຮົາຍັງມີລົມຫາຍໃຈ ບໍ່ມີໜີ້ ບໍ່ມີສິນ ບໍ່ມີໂລກ ບໍ່ມີໄພເປັນລາບອັນປະເສີດເນາະ. ເຮົາບໍ່ມີໂລກ ບໍ່ມີໄພອີ່ຫຍັງນີ້ ຂໍແຄ່ເຮົານີ້ມີລົມຫາຍໃຈ ມີມືຄົບ 32 ເຮົາສາມາດໄປສະໝັກງານ ແລະ ເປັນຄົນດີຊື່ສັດ ຕູ້ຄຳເຊື່ອວ່າໄດ້ແນ່ນອນເນາະ. ຄວາມຂະຫຍັນນີ້ຈະທຳໃຫ້ເຮົານີ້ມີຢູ່ມີກິນ. ຄົນຂະຫຍັນບໍ່ອົດຕາຍແນ່ນອນເນາະ. ແຕ່ວ່ານ້ອງຂະຫຍັນ ນ້ອງມະນາວນີ້ຂະຫຍັນບໍ່ຖືກພີ່ນ້ອງ ຂະຫຍັນແບບ ຂະຫຍັນຊິວ່າຈັ່ງໃດດີ? ເອົ້າ ທຸກຄົນລອງຄອມເມັນມາເບິ່ງເນາະ. ແລະ ຕູ້ຄຳກໍຂໍຂອບຄຸນກັບຄົນ FC ເນາະ ທຸກຄົນທີ່ຄອມເມັນເຂົ້າມາໃຫ້ກຳລັງໃຈ ທີ່ຄອມເມັນເຂົ້າມາບອກມາແນະນຳຕູ້ຄຳວ່າຈັ່ງຊັ້ນຈັ່ງຊີ້ເດີເນາະ. ຕູ້ຄຳກໍເຂົ້າໃຈພີ່ນ້ອງ ຕູ້ຄຳກໍເຂົ້າໃຈເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມນຳກັນເນາະ ເລື່ອງລາວທີ່ນ້ອງມະນາວເຮັດແບບຊີ້ນີ້ ໂອເຄບໍ່ ເໝາະສົມບໍ່ເນາະ. ໄປ ດຽວ FC ຊິວ່າ ໂອ້ຍ ຈັ່ງແມ່ນເວົ້າຍາວເນາະ ຕູ້ຄຳເນາະ ເວົ້າແລ້ວເນາະ ກໍໃຫ້ເວົ້າຍາວແດ່ເນາະ ເພື່ອໄລ່ເວລາຍາວໆນະພີ່ນ້ອງ. ກໍຢາກອະທິບາຍ ຢາກເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ບາງຄົນກໍວ່າ ໂອ້ຍ ທຳໄມຕູ້ຄຳຄືເວົ້າສັ້ນແທ້ ເວົ້ານ້ອຍແທ້. ເຫັນບໍ່ ມັນຫຼາຍກຸ່ມຫຼາຍຄົນໃດ໋ ເຮົາຕ້ອງເຂົ້າໃຈທັງສອງຝ່າຍ ເຂົ້າໃຈທັງນີ້ເນາະ. ຄລິບໜ້າເຮົາກໍຊິເວົ້າສັ້ນໆເນາະ ຄລິບໜ້າ ອີກຄລິບໜຶ່ງເຮົາກໍຊິເວົ້າຍາວໆ ເພື່ອຫຍັງ? ເພື່ອເອົາໃຈທັງສອງຄົນນີ້ແຫຼະພີ່ນ້ອງເອີຍເນາະ ທັງສອງທ່ານນີ້ແຫຼະ. ແຕ່ຖ້າວ່າມັນເກີນໄປ ເຮົາກໍເອົາໃຈບໍ່ໄດ້ ກໍປ່ອຍວາງເນາະພີ່ນ້ອງເນາະ. ເອົາ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາເບິ່ງເນາະ. ໄປເບິ່ງໄປຊົມນຳກັນຄລິບນ້ອງມະນາວ. Let's go. ຂໍນຳເພິ່ນຕະຫຼອດແບບຊີ້ບໍ່ຊະ? ຂໍນຳເທື່ອ. ບໍ່ແມ່ນແຫຼະ ຂໍນຳເທື່ອ. ຍາມເພິ່ນຊ່ອຍເພິ່ນກໍຊ່ອຍຢູ່ເນາະ ແມ່ນບໍ່ສາວນວນເຈົ້າວ່າ? ບັດຍາມເພິ່ນບໍ່ຊ່ອຍ ບັດຊິໄປຂໍເພິ່ນຊີ້ບໍ່ຊະ? ແຕ່ວ່າຂໍນີ້ມັນກໍເປັນສິ່ງບໍ່ງາມປານໃດ. ແມ່ນ. ເຮົາຂໍເພິ່ນ ເພິ່ນກໍເບິ່ງຢູ່ຄລິບ ເວລາທຳຄລິບລົງແມ່ນບໍ່? ຍາມເພິ່ນຊ່ອຍເພິ່ນກໍຊ່ອຍໄດ໋ນ້ອງ ອັນນັ້ນມະນາວເອີຍ. ແລ້ວລາວກໍ ເຮົາຊິຖ້າແບມືຂໍຜູ້ນັ້ນຜູ້ນີ້ຕະຫຼອດບໍ່ໄດ້ ຄືອີງເວົ້າ. ເຮົາຕ້ອງຮູ້ຈັກທຳມາຫາກິນ. ສົມມຸດວ່າເພິ່ນບໍ່ໃຫ້ເດ້ສະ ຖ້າມື້ໜຶ່ງບໍ່ມີຜູ້ໃຫຍ່ເດ້ ໂຕຊິເຮັດແນວໃດສະບັດນີ້? ບໍ່ໃຫ້ກໍບໍ່ເອົາ. 20 ປາຍແຫຼະ. 20 ປີ. ແມ່ ຜົວເຈົ້ານີ້ ເຈົ້ານີ້ ມີແຕ່ຄົນຜູ້ໃຫຍ່ເບິດແຫຼະແມ່ນບໍ່? ແມ່ນ. ຄັນກະຕືລືລົ້ນ ຊ່ອຍກັນທຳມາຫາກິນນີ້ ຂ້ອຍວ່າມັນກໍພໍໄດ້ກິນຢູ່ ສ່ຳເຂົ້ານ້ຳສ່ຳປາເນາະ ເຈົ້າວ່າແນວໃດສາວນວນ? ເນາະ ຄັນວ່າຊ່ອຍກັນທຳມາຫາກິນນີ້ ມະນາວ ອັນນີ້ນີ້ນ້ອງ ແຕ່ຜົວແຕ່ຫຍັງເຈົ້າກໍຊິອາໄສແຕ່ນຳເຈົ້າໄປຫາເລາະຂໍໄປຊີ້ບໍ່ຊະ? ເພິ່ນບໍ່ໄປ ເພິ່ນບໍ່ໄປນຳ. ຊິໃຫ້ຂໍກໍຄືວ່າແລ້ວ ລາວກໍຢາກອາຍແຫຼະເນາະ ໃຜຊິກ້າຄົນມືໄມ້ຕີນຄົບໄປຫາຂໍເຂົ້າຂໍນ້ຳກິນ. ເຮົາຕ້ອງຮູ້ຈັກທຳມາຫາກິນຄືກັນເວົ້ານະ ເຮົາຕ້ອງກະຕືລືລົ້ນ ລູກເຕົ້າກໍບໍ່ມີ ມີແຕ່ຜູ້ໃຫຍ່ເບິດແຫຼະ ໄປຫາກໍບໍ່ຍາກບໍ່ຊາເນາະ ເຈົ້າວ່າບໍ່ ສາວນວນ? ມັນຕ້ອງຊ່ອຍກັນ ຊິຖ້າກິນແຕ່ນຳຜູ້ໜຶ່ງຜູ້ດຽວມັນກໍບໍ່ໄດ້. ສະບາຍດີ. ສະບາຍດີ. ເປີດພາບມາກະພົບເຈີກັບມະນາວເລີຍພີ່ນ້ອງເອີຍເນາະ. ແມ່ນຫຍັງ ເປັນຈັ່ງໃດມາຈັ່ງໃດອີກແຫຼະ ມາຮອດພີ້ອີກແຫຼະ? ເຮົາໄດ້ຍິນພໍ່ຮັກພໍ່ໃຫຍ່ນັ້ນວ່າຊິຝາກເງິນມາໃຫ້ວ່າ. ຜູ້ໃດ ພໍ່ຮັກຜູ້ໃດ? ພໍ່ຮັກອັນ ພໍ່ຮັກທັງໂຕແລ້ວ. ໂທໄປຂໍເພິ່ນບໍ່? ແມ່ນ. ເປີດຄລິບມາກໍເຂົ້າເລື່ອງເລີຍເນາະ. ອັນທີ່ສາເຫດຂຶ້ນມາພີ້ນັ້ນ ໂທຂໍເງິນນຳເພິ່ນ ແລ້ວເພິ່ນວ່າເພິ່ນຊິເອົາເງິນໃຫ້ ເພິ່ນວ່າຊິໂອນມາທາງໂຕ. ກໍເລີຍຂຶ້ນມາຫາກັນມື້ນີ້. ແມ່ນ. ແບບດ່ວນເລີຍນະ. ຂ້ອຍກໍແປກຢູ່ ໂທມາຫາຂ້ອຍມື້ເຊົ້ານີ້ວ່າຢູ່ເຮືອນບໍ່? ຂ້ອຍວ່າຊິໄປວຽກ ຂ້ອຍວ່າຊັ້ນນະ. ມາບັດນີ້ຂ້ອຍລົບເຄືອໝູກັນ ຢູ່ໜ້າຄອກໝູຂ້ອຍບັດນີ້. ບໍ່ເຈີຢູ່ບໍ່? ກິນທະເລີ ກໍມີຫຍັງ ແມ່ບ້ານກະເປົາເປ້ໄວ້ແມ່ ມາແຕ່ທາງໃດອີກວະ ຫາກໍວາງສາຍກັນໄປບໍ່ໄດ້ດົນປານໃດໄດ໋. ເພາະວ່າຂ້ອຍຊິໄປວຽກວ່າ ຄັນຂຶ້ນມາໄດ້ຢ້ານວ່າເພິ່ນ ກໍເບິ່ງນີ້ ຕອນໂທຫານະ ຢູ່ໃສຕອນໂທຫານະ? ຢູ່ເຮືອນ. ແມ່ນບໍ່? ຢູ່ເຮືອນ. ແປັບດຽວເດ້ສາວນວນ. ຂີ່ລົດໄຖ ລົດໄຖ ເມື່ອຍເພິ່ນນີ້ນະ ມາ ບໍ່ ໄວເດ້ ເຂົາວ່າຂ້ອຍຊິໄປວຽກ ເຂົາວ່າບໍ່ໄດ້ຢູ່ເຮືອນວ່າ ຂ້ອຍກໍລົງໄປເກືອໝູກ່ອນ ຂ້ອຍວາງຈາກເພິ່ນ ຂ້ອຍກໍລົງໄປເກືອໝູ ເກືອໝູຍັງບໍ່ໄດ້ແລ້ວ ຈັກກວດຂີ້ຍັງບໍ່ໄດ້ຫຼອນ ມາເມື່ອກີ້ຢູ່ໜ້າຄອກ ຢູ່ຄອກໝູຂ້ອຍ ໂອ້ ຢ່າປາກ ເນາະ ເນາະ ກໍໄດ້ ຊິອືດນຳແມ່ຫົວບໍ່? ເຂົາວ່າ ອັນສາເຫດນີ້ຫັ້ນ ທີ່ຂຶ້ນມາຫາຂ້ອຍຮອບນີ້ຫັ້ນ ອັນທາງຜູ້ໃຫຍ່ເພິ່ນວ່າເພິ່ນຊິຝາກເງິນມານຳຂ້ອຍບໍ່? ບັດນີ້ເພິ່ນວ່າເພິ່ນຝາກເງິນມາ. ໂທເຊົ້ານີ້ກັບສາວມຸກລະບໍ່ໄດ້ຖາມວ່ານີ້ນັ້ນກໍໄດ້. ຂ້ອຍຖາມວ່າມີວຽກບໍ່? ບໍ່ ຂ້ອຍວ່າມາດິນນີ້ແຫຼະວ່າ. ແມ່ນບໍ່? ຂ້ອຍວ່າດິນມີວຽກຈັກວ່າ. ມີຢູ່ເພິ່ນນະ. ພໍ່ຮັກວ່າຊິຝາກເງິນມາໃຫ້ທາງໂຕເພິ່ນນະ. ເພາະວ່າຊິ ແຕ່ເຈົ້າບອກວ່າຍັງບໍ່ໄດ້ມີ. ຂ້ອຍລະຍັງວ່າທັນອັນນັ້ນ ຂ້ອຍກໍຮູ້ນະ. ບໍ່ຮູ້ວ່າເພິ່ນຂຶ້ນມາຫຍັງນີ້ແຫຼະ. ເພິ່ນກໍບໍ່ໄດ້ໂທບອກເດ້ ວ່າອັນຊິຂຶ້ນມາເລື່ອງນັ້ນເລື່ອງນີ້ນະ ມີແຕ່ວ່າມາດິນຊື່ໆ. ເປັນຈັ່ງໃດຄືວ່າໂທຂໍເງິນນຳຜູ້ຫຼັກຜູ້ໃຫຍ່ທຸກມື້ນີ້? ບໍ່ມີ. ບໍ່ມີ ບັດຊິຖ້າແບມືຂໍນຳເພິ່ນຕະຫຼອດແບບຊີ້ບໍ່ຊະ? ຂໍລຳເທື່ອນະ. ບໍ່ແມ່ນແຫຼະ ຂໍລຳເທື່ອ ຍາມເພິ່ນຊ່ອຍເພິ່ນກໍຊ່ອຍຢູ່ເນາະ ແມ່ນບໍ່ສາວນວນເຈົ້າວ່າ? ບັດຍາມເພິ່ນບໍ່ຊ່ອຍ ບັດຊິໄປຂໍເພິ່ນຊີ້ບໍ່ຊະ? ແຕ່ວ່າຂໍນີ້ມັນກໍເປັນສິ່ງບໍ່ງາມປານໃດ. ແມ່ນ. ເຮົາຂໍເພິ່ນ ເພິ່ນກໍເບິ່ງຢູ່ຄລິບ ເວລາທຳຄລິບລົງແມ່ນບໍ່? ຍາມເພິ່ນຊ່ອຍເພິ່ນກໍຊ່ອຍໄດ້ນ້ອງ ອັນນ່າ ມະນາວເອີຍ. ແລ້ວລາວກໍມືດມິດຄືເວົ້າແຫຼະ ມົວຕົວ. ຄົນເຮົານີ້ເນາະ ຕ່າງຄົນກໍຕ່າງມີພາລະ. Nestle Pure Life น้ำเปล่าเจ้าแรกเจ้าเดียวที่การันตีรสชาติด้วย Superior ເຮົາຊິຖ້າແບມືຂໍຜູ້ນັ້ນຜູ້ນີ້ຕະຫຼອດບໍ່ໄດ້ ຄືເອງເວົ້າ ເຮົາຕ້ອງຮູ້ຈັກທຳມາຫາກິນ. ສົມມຸດວ່າເພິ່ນບໍ່ໃຫ້ເດ້ສະ ຖ້າມື້ໜຶ່ງບໍ່ມີຜູ້ໃຫຍ່ເດ້ ໂຕຊິເຮັດແນວໃດສະບັດນີ້? ບໍ່ໃຫ້ກໍບໍ່ເອົາ. ອາດຊິກິນໃຊ້ສະບັດນີ້? ບໍ່ໃຫ້ກໍບໍ່ເອົາ ແບບວ່າລາວຂໍໄປຊື່ນະ. ເຮົາບໍ່ ບາງເທື່ອພັດ ຄືລາວໄປເນາະ ໄປໂທຫາຜູ້ນັ້ນຜູ້ນີ້ ໃນກຸ່ມເອງເຫັນຢູ່ ມີ ຈັກມີຜູ້ໃຫຍ່ອີກຄົນໜຶ່ງຢູ່ນະຮະ ໂຕໂທເຂົ້າຕະຫຼອດ ແຕ່ເອງກໍບໍ່ຄ່ອຍໄດ້ຮັບ ເພາະວ່າເອງບໍ່ວ່າງ. ສ່ວນຫຼາຍເອງຈະມາເຫັນສາຍທີ່ວ່າແບບເວລາໂທແລ້ວແບບສາຍບໍ່ໄດ້ຮັບແບບນີ້ ຕັ້ງຊິໂທຂໍເພິ່ນນີ້ບໍ່ ຫຼືແບບໃດ? ຕັ້ງໂທຂໍນີ້ແຫຼະ. ລອງເບິ່ງຈັ່ງຊີ້ບໍ່? ຂໍລອງເບິ່ງ ມັນໃໝ່ລະຕິຍະ. ສົມມຸດວ່າເພິ່ນບໍ່ໃຫ້ເດ້? ໃໝ່ລະຕິຍະ. ບໍ່ເສຍຄວາມຮູ້ສຶກບໍ່? ບໍ່. ເອີ ໃຄຢູ່ຊະ. ລ້ວວ່າ ໂອ້ຍ ວ່ານ້ອຍມົກນ້ອຍໃຈອີກແລ້ວ. ເຂົ້າກິນເບິດແລ້ວບໍ່? ຄືວ່າໂທຂໍຮອດຜູ້ໃຫຍ່ບາດນີ້. ເບິດແລ້ວ. ຕັ້ງແຕ່ຊຸມເຈົ້າຕັກໃຫ້ກໍເບິດແລ້ວ ລາວກໍໄດ້. ເບິດແລ້ວ ເຮົາກໍຕ້ອງກະຕືລືລົ້ນເດ້ ສາວນວນເອີຍ. ແມ່ນໆ. ໃຜຊິໄປຊ່ອຍເຈົ້າຕະຫຼອດແມ່ນບໍ່ລະ? ຍາມເພິ່ນຊ່ອຍເພິ່ນກໍຊ່ອຍຢູ່ ແມ່ນຊິວ່າເພິ່ນບໍ່ຊ່ອຍ. ຜົວລາວກໍໜ້າຈະ ບັດນີ້ຄືໃນເຮືອນນີ້ ມັນບໍ່ມີເດັກນ້ອຍໄດ໋ແມ່ນບໍ່? ນ້ອງເຈົ້າກໍອາຍຸຮອດແລ້ວບໍ່? 20 ກວ່າແລ້ວ ເຖົ້າເຕີເນາະ. ເຈັດສິບສອງຕິບໍ່? 20 ປາຍແຫຼະ. 20 ປີ. ແມ່ ຜົວເຈົ້ານີ້ ເຈົ້ານີ້ ມີແຕ່ຄົນຜູ້ໃຫຍ່ເບິດແຫຼະແມ່ນບໍ່? ແມ່ນ. ຄັນກະຕືລືລົ້ນ ຊ່ອຍກັນທຳມາຫາກິນນີ້ ຂ້ອຍວ່າມັນກໍພໍໄດ້ກິນຢູ່ ສ່ຳເຂົ້ານ້ຳສ່ຳປາເນາະ ເຈົ້າວ່າແນວໃດສາວນວນ? ເນາະ ຄັນວ່າຊ່ອຍກັນທຳມາຫາກິນນີ້. ມະນາວ. ອັນນີ້ນີ້ນ້ອງ ແຕ່ຜົວແຕ່ຫຍັງເຈົ້າກໍຊິອາໄສແຕ່ນຳເຈົ້າໄປຫາເລາະຂໍໄປຊີ້ບໍ່ຊະ? ເພິ່ນບໍ່ໄປ ເພິ່ນບໍ່ໄປກັນ. ເອີ ຊິໃຫ້ຂໍກໍຄືວ່າແລ້ວ ລາວກໍຢາກອາຍແຫຼະເນາະ ໃຜຊິກ້າຄົນມືໄມ້ຕີນຄົບໄປຫາຂໍເຂົ້າຂໍນ້ຳກິນ. ເຮົາຕ້ອງຮູ້ຈັກທຳມາຫາກິນຄືກັນເວົ້ານະ ເຮົາຕ້ອງກະຕືລືລົ້ນ ລູກເຕົ້າກໍບໍ່ມີ ມີແຕ່ຜູ້ໃຫຍ່ເບິດແຫຼະ ໄປຫາກໍບໍ່ຍາກບໍ່ຊາເນາະ ເຈົ້າວ່າບໍ່ຊະ ສາວນວນ? ມັນຕ້ອງຊ່ອຍກັນ ຊິຖ້າກິນແຕ່ນຳຜູ້ໜຶ່ງຜູ້ດຽວມັນກໍບໍ່ໄດ້. ອັນນີ້ບໍ່ມີກິນມີຢູ່ນີ້ ຄືແບບຄວາມຄິດເຈົ້າເອງບໍ່ ຊອກມາຫາ ຫຼືວ່າແນະນຳກັນວ່າ ເອີ ຖ້າວ່ານັ້ນກໍໃຫ້ໂຕໄປນີ້ນັ້ນ ມີແນະນຳຢູ່ບໍ່? ເພິ່ນບໍ່ໄດ້ບອກດອກ. ເອີ ແຕ່ຄວາມຄິດເຈົ້າເອງບໍ່? ປຶກສາກັນເນາະ. ອັນຂຶ້ນມາພີ້ນີ້ຮູ້ຢູ່ບໍ່ຊະ ພໍ່ແມ່ລູກຜົວ? ຮູ້ຢູ່ ບອກເພິ່ນຢູ່. ແລ້ວເວລາຂໍເງິນນຳຜູ້ໃຫຍ່ຫຍັງຊີ້ເດຊະ? ເພິ່ນກໍຮູ້ຢູ່. ຫາໂຕເປັນຄົນເວົ້າເອງ? ແມ່ນ. ຢ້ານວ່າເວົ້າກັນກັບລູກກັບຜົວກັບແມ່ກັບຫຍັງ ເອີ ລອງໂທຂໍເພິ່ນດູນັ້ນນີ້ເນາະ. ເພິ່ນບໍ່ໄດ້ບອກ. ມື້ນີ້ຄືເພິ່ນຊ່ອຍ ເພິ່ນຊິຊ່ອຍຮອດມື້ໃດຊະ ສາວນວນ ບາດນີ້? ແມ່ນຫັ້ນແຫຼະ ຊິຊ່ອຍຮອດມື້ໃດ? ອະນາຄົດນີ້ຢາເຈົ້າອີກນີ້ ມະນາວ. ຍັງຈັກເຂັມຢາເຈົ້ານະ? ສອງ. ຫາ ຍັງສອງເຂັມ ອີກ 2 ເດືອນກໍເບິດ. ສົມມຸດບໍ່ໄດ້ສັກເດ້ບາດ ມັນຊິເປັນແບບໃດບາດນີ້? ກໍເປັນໄປໄດ້ເດ້. ຊິລອງຢາເບິ່ງບໍ່? ມັນບໍ່ມີກໍຊິໄດ້ຢາແຫຼະ. ລອງຢາເບິ່ງເນາະ. ມັນບໍ່ມີກໍຊິໄດ້ຢາສັກແຫຼະ. ມີແຕ່ເຈົ້າຫັ້ນແຫຼະ ແບບຢາກໍຕ້ອງ ບໍ່ຕ້ອງຄິດຫຍັງຫຼາຍເນາະ ມີແຕ່ປ່ອຍວາງນີ້ນັ້ນກໍຄືຊິດີຂຶ້ນຢູ່ ຮ່າງກາຍເຈົ້າກໍໄດ້. ເຈົ້າກໍຊິໃຊ້ຄວາມຄິດຢູ່ແຫຼະ ມະນາວກໍແບບວ່າເພິ່ງພາໃຜບໍ່ໄດ້ນັ້ນແຫຼະ ຄິດແຕ່ວ່າ ເອີ ມີກິນແລ້ວ ລາວເອງໄປຫານະ. ກໍກັບບໍ່ສາມັກຄີກັນ ຂ້ອຍເບິ່ງ. ແລະອີກຢ່າງກໍແບບຄອບຄົວອາໄສມະນາວຄົນດຽວນະ ປະມານນີ້. ມະນາວບໍ່ໄປກໍຄືບໍ່ມີກິນແມ່ນບໍ່ມະນາວ? ມີແຫຼະ. ຫາ ຄັນໄປກໍໄປຫາໃຄຢູ່ເດ້ສາວນວນ. ອັນນີ້ໄປຫາເລາະຂໍຫຍັງໄປຊີ້ ວ່າໄດ້ຫາເຈົ້າວ່າ. ເອີ ມັນກໍຄືເວົ້າຫັ້ນແຫຼະ. ມັນເບິ່ງມັນບໍ່ຢາກງາມມະນາວເອີຍ. ເບິດເວລາລາວກໍໄດ້ ຈັກຊິວ່າ ແນວໃດ. ມາກໍຢູ່ກັບຕູ້ຄຳຄືເກົ່າເນາະທຸກຄົນເນາະ. ເອົາ ທຸກຄົນ ຕູ້ຄຳກໍເວົ້າໄວໄປແດ່ເນາະ ຊິຟັງທັນບໍ່ທັນກໍພິຈາລະນາເບິ່ງເອົາເດີພີ່ນ້ອງເດີ. ເອົາ ເປັນຈັ່ງໃດ ທຸກຄົນຄິດເຫັນຈັ່ງໃດເນາະ ກັບເລື່ອງລາວທີ່ເກີດຂຶ້ນນີ້ເນາະ? ນ້ອງມະນາວໂທສາຍຫາຜູ້ໃຫຍ່ໂດຍຕົງເລີຍ ຂໍເອງເລີຍເນາະ. ແຕ່ສຸດທ້າຍກໍຍັງ ຂໍເອງກໍຍັງຜ່ານຢູທູບຢູ່ໄດ໋ພີ່ນ້ອງ ເພາະວ່າເນື່ອງຈາກວ່ານ້ອງມະນາວເນີ້ຍ ຊິໃຫ້ໂອນເອງເນີ້ຍ ມັນກະ ລາວກໍບໍ່ມີຫັ້ນນະ ບໍ່ມີແບບອີ່ຫຍັງສຳນວນຄົວຫຍັງຫຼາຍ ຫຼາຍສິ່ງຕ່າງໆແຫຼະ ຫຼາຍຄົນກໍຄືຊິເຂົ້າໃຈເນາະພີ່ນ້ອງເນາະ. ຕູ້ຄຳເຊື່ອວ່າ ຖ້ານ້ອງມະນາວນີ້ຮູ້ຈັກທາງນີ້ນະ ຜູ້ໃຫຍ່ເນີ້ຍ ຜູ້ໃຫຍ່ທຸກຄົນເນີ້ຍ ລາວຊິໂທຫາເບິດ ຕູ້ຄຳວ່າເນາະ ລາວຊິໂທຫາເອງເລີຍ ຄຸຍເອງເລີຍພີ່ນ້ອງເອີຍ. ຕູ້ຄຳເຊື່ອແນວນີ້ໄດ໋ ທຸກຄົນຄິດວ່າບໍ່? ອັນນີ້ຄືໃນມຸມຂອງຕູ້ຄຳເຊື່ອນະເນາະ. ແຕ່ວ່າສິ່ງທີ່ທຸກຄົນບອກ ທຸກຄົນສອນນ້ອງມະນາວນີ້ ຄືບໍ່ໄດ້ຮ້າຍ ບໍ່ໄດ້ມີເຈດຕະນາທີ່ຈະມາເວົ້າມາວ່າເນາະ ພຽງແຄ່ຢາກໃຫ້ນ້ອງມະນາວເນີ້ຍ ກະຕືລືລົ້ນສູ້ເນາະ ບໍ່ໃຫ້ເຮັດແບບນີ້ນະເນາະ ຄົງເຂົ້າໃຈພີ່ນ້ອງເອີຍ. ເຮົາກະປະມານນີ້ເນາະທຸກຄົນເນາະ. ຄລິບນີ້ກະຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ກະຕູ້ຄຳກະຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ ກະຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.